ຕັກນ້ຳຢູ່ພີ້ເນາະ. ບໍ່ ໄປຕັກຊິເລີ ໄປຕັກຢູ່ພຸ້ນນະ. ເອີ ຢູ່ຫ້ວຍພຸ້ນ. ເອີ ນ້ອຍໆ ແລ້ວນ້ຳເນາະ. ເອີ ນ້ອຍໆ ເອີ ເອີ ຍາມນີ້ນ້ຳແຫ້ງຍາມນີ້. ໂອ້ຍ ນໍລະບ່າວ ຂວັນຊັບເອີຍ. ພໍເມີແສງຕາເວັນສ່ອງແຈ້ງ ໄປທົ່ວເຂດນະພາ ທົ່ວດິນແດນອານາ ມິ່ງເມືອງເຊປົນກຳ ນ້ອງຄຳລະເມີຊຶ້ງ ຂ້າໜຶ່ງເຖິງຊາຍພີ ທີ່ຊ່ອຍນາງນາດນ້ອງ ຢູ່ເຂດປົດປ່ອຍພີ ຄາວນັ້ນອຸ່ນມີລືມອ້າຍເອີຍ. ເອົາ ສະບາຍດີທຸກຄົນເດີ ສະບາຍດີອີກເທື່ອໜຶ່ງນະ. ມື້ນີ້ກໍເດີນທາງຄືເກົ່າທຸກຄົນເອີຍ ເດີນທາງໄປຜູ້ດຽວອີກໄດ໋ມື້ນີ້ໄດ໋. ຫຼັງຈາກກັບມາແຕ່ທ່ອງທ່ຽວເຂດເມືອງໄຊບົວທອງ ແລ້ວກໍພັກຜ່ອນຢູ່ເຮືອນສອງມື້ພີ່ນ້ອງເອີຍ ໄປຫາຢູ່ຫາກິນກັບຄອບຄົວກັບຕຸກຕິກນະ. ມື້ນີ້ກະເດີນທາງອີກຄືເກົ່າມື້ນີ້ ຢູ່ເຫິງບໍ່ໄດ້ ເພາະວ່າຄົນມັກໄປເລາະໄປທ່ຽວ. ມື້ນີ້ຂ້ອຍເດີນທາງມາທີ່ເຂດກຸ່ມບ້ານຈຽງຕູບ ເມືອງເຊໂປນ ແຂວງສະຫວັນນະເຂດໄດ໋. ໃນລະຫວ່າງການເດີນທາງນີ້ກໍເລີຍເຫັນທຳມະຊາດງາມໆ ກໍເລີຍຣີວິວການເດີນທາງມາໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບຊົມຢູ່ທາງບ້ານນຳກັນ ວ່າການເດີນທາງໄປແຕ່ລະບ່ອນນີ້ມັນເປັນແນວໃດ ພູມສັນຖານຂອງປະເທດເຮົາມັນເປັນແນວໃດ ແຕ່ລະມຸມແຕ່ລະບ່ອນນະ. ມີເສັ້ນທາງແດງ ຊ່ວງນີ້ກະມັນແດດແດ່ ກໍເລີຍມີຂີ້ຝຸ່ນແດ່ເລັກນ້ອຍນະ. ກ້າວເຂົ້າສູ່ລະດູຝົນແລ້ວພີ່ນ້ອງເອີຍ ແຕ່ວ່າພູຜາທຳມະຊາດແຖວນີ້ ວິວງາມແຖວນີ້. ສ່ວນຫຼາຍເຂົາເຈົ້າ ຊາວບ້ານເຂົາເຈົ້າເຮັດໄຮ່ຕາມສາຍທາງນີ້ແຫຼະ. ໂອ້ ເຫັນບໍ່ ຕົງມາຫັ້ນຈະໄປຮອດບ້ານລະວິງລະເວີດນະ ເສັ້ນທາງໄປ. ອັນນີ້ພູໂຕນີ້ເຂົາກໍຖາງໄຮ່ເຊີ ຫຼັງຈາກຖາງໄຮ່ແລ້ວເຂົາກໍປູກໄມ້ວິກ ຄືຊ້າຍມື ກໍເປັນໄມ້ອຸດສາຫະກຳ ຂາຍໃຫ້ໂຮງຈັກໂຮງງານໄປເຮັດເຈ ພີ່ນ້ອງເອີຍ. ຖ້າເຮົາລ້ຽວຊ້າຍນີ້ໄປລະວິງລະເວີດນະ ອັນນີ້ເຮົາຈະລ້ຽວຂວາ ເຮົາໄປເຊີບ້ານນາ ນີ້ນະ. ຜ່ານຜາຫີນໜ່ວຍນີ້ໄປ ແບບດຽວກັບປະຕູໂຂງເຮົາສູ່ໝູ່ບ້ານລຶກລັບ. ເສັ້ນທາງສະດວກສະບາຍ ສະບາຍກວ່າແຕ່ກ່ອນ. ແຕ່ກ່ອນຂ້ອຍມາປະຈຳການຢູ່ເຂດນີ້ຊ່ວງປີ 2022 ນະ ຕອນນີ້ກໍປີ 2026 ແລ້ວ. ເວລາຜ່ານໄປ 2-3 ປີ ເສັ້ນທາງມີການອັບເດດ ສະພາບເສດຖະກິດບ້ານເມືອງມີການພັດທະນາທຸກຄົນນະ. ໂອ້ໂຫ ທຳມະຊາດຄັກແຖວນີ້ ມີມົນຕິ. ອີກເດືອນໜ້ານີ້ມັນຈະກາຍເປັນສີຂຽວ ໄຮ່ຊາວບ້ານນີ້ກໍມີແຕ່ເຕັມໄປດ້ວຍປ່າເຂົ້າລະ ອີກເດືອນໜ້າເດືອນຮືນະ. ຊ່ວງນີ້ເຂົາກຳລັງຮື້ໄຮ່ແລ້ວນະ ຜູ້ບາງຄົນກໍເລີ່ມສັກແລ້ວ. ນີ້ ເປົ້າໝາຍຂ້ອຍໄປນອນມື້ນີ້ ຄືຂ້ອຍຊິໄປນອນພັກຜ່ອນຢູ່ບ້ານນາ ແລ້ວກໍຄ່ອຍທະຍອຍໆໄປຖ່າຍທອດວິຖີຊີວິດ ຣີວິວພູຜາປ່າໄມ້ທຳມະຊາດມາສູ່ພໍ່ແມ່ພີ່ນ້ອງຮັບຊົມຕາມເຄີຍ. ວິຖີຊີວິດຄົນແຖວນີ້ກໍສ່ວນຫຼາຍກໍເປັນພີ່ນ້ອງຊົນເຜົ່າຕຣີ ທາງເບິ່ນຫວຽດນາມເຂົາເອີ້ນວ່າວັນກ່ຽວ ເຢັນຕົກວັນກ່ຽວ. ຖ້າແມ່ນພີ່ນ້ອງຊາວໄທກໍໜ້າຈະເປັນເຜົ່າໂຊຍ ຫຼືເຜົ່າໂຊນະ ຫຼືທຸຍ. ຂ້ອຍກໍມີແນ່ໃຈວ່າຢູ່ປະເທດໄທນີ້ ເຜົ່າຕຣີຢູ່ປະເທດໄທນີ້ເປັນ ເຂົາເຈົ້າເອີ້ນຊື່ແນວເລີນະ ແຕ່ວ່າພາສາປາກເວົ້າໜ້າຈະຄືກັນ ຮີດຄອງວັດທະນະທຳອັນດຽວກັນເປະ. ແຕ່ວ່າເນື່ອງຈາກວ່າເຂົາເຈົ້າອົບພະຍົບໄປຢູ່ປະເທດໄທຫຼາຍຟ້າຫຼາຍປີ ແລ້ວກະຂະໜົບທຳນຽມກໍໜ້າຈະປ່ຽນແປງເລັກນ້ອຍນະ ກໍມີການປ່ຽນແປງແນ່ນອນ. ຮີດຄອງວັດທະນະທຳກໍມີການປັບປຸງ ແຕ່ວ່າບ້ານເຮົາຍັງເໝືອນເດີມ ເໝືອນເດີມເລີຍບ້ານເຮົານີ້. ເຮົາມາໃນເຂດຊົນນະບົດ ເຂດພູດອຍໃນຊ່ວງນີ້ນີ້ ເຂົາກຳລັງຮື້ໄຮ່ ຫຼືຊ່ວງເດືອນກ່ອນໆນະ ເຂົາເຈົ້າກຳລັງຈູດໄຮ່ນະ. ແຕ່ສິ່ງທີ່ເຮົາພົບພໍ້ນັ້ນຄືຄວັນ ຄວັນອັນນີ້ ຄວັນຈາກການຈູດໄຮ່ ຮື້ໄຮ່ ຈູດສວນ ມັນຈະພົ່ນຂຶ້ນສູ່ທ້ອງຟ້າ ແລະເຮັດໃຫ້ອາກາດເປັນພິດທຸກຄົນນະ. ບາງຄົນກໍເປັນຫວັດ ເປັນໄອ ຫັນໃຈຝືດໃນຊ່ວງນີ້. ເພາະວ່າຢູ່ໃນທ້ອງຟ້າຕາມອາກາດນະເຕັມໄປດ້ວຍຄວັນ. ເຮົາມາມື້ນີ້ກໍຄວັນຫຼາຍໆເດ້. ແຕ່ເຂົາເຈົ້າຈຳເປັນຕ້ອງໄດ້ໃຊ້ ເຂົາຈຳເປັນຕ້ອງໄດ້ຈູດພີ່ນ້ອງ. ຄັນມີເຮັດໄຮ່ກໍມີໄດ້ກິນເຂົ້ານະ. ເຂົາເຈົ້າມີເນື້ອທີ່ທຳການຜະລິດ ມີເນື້ອທີ່ເຮັດນາ. ສະນັ້ນເຂົາເຈົ້າຕ້ອງໄດ້ເຮັດໄຮ່ເພື່ອຄວາມຢູ່ລອດ. ເຫັນຄວັນຕວດ. ສະພາບມີການປ່ຽນແປງໄປເລື້ອຍໆ. ອີ່ມີເຫິງນີ້ມັນກະເຕັມໄປດ້ວຍສີຂຽວແລ້ວ ຊາວບ້ານເຮັດໄຮ່ໝົດແລ້ວແຖວນີ້ ເປັນເນື້ອທີ່ທຳການຜະລິດ. ໂຊນຢາງໂບງກາຍເປັນໂຊນເປັນໄຮ່ໄດ້ບາດນີ້. ບັນຊວນ. ເຂດກໍເປັນບັນຍາກາດໜຶ່ງທີ່ເຕັມໄປດ້ວຍເມກໝອກໃນຍາມເຊົ້າໆ ທຸກຄົນເອີຍ. ມື້ນີ້ມີປະເພນີງານດອງແດ່ ຂ້ອຍກໍເລີຍມາຕາມຕິດເບິ່ງຮີດຄອງປະເພນີ ມາສຶກສາເບິ່ງວັດທະນະທຳຂອງພີ່ນ້ອງຊົນເຜົ່າບຣູນະ. ເຫິງແລ້ວບໍ່ໄດ້ມາທ່ຽວແຖວນີ້ ມາຜູ້ດຽວຄືເກົ່າເດີພີ່ນ້ອງເດີ. ບັນຍາກາດໃນຊ່ວງຍາມເຊົ້າ ລະດູການນີ້ກໍຄືລະດູການທີ່ຝົນກຳລັງເລີ່ມຕົກທຸກຄົນ. ເມກເມາະໃນຍາມເຊົ້າເຮົາຈະເຫັນນະ ບັນດາຊາວບ້ານກະຊ່ວຍໜ້າລ້າງຕາ ຕັກນ້ຳ ຫົດຜັກໃນຍາມເຊົ້າໆ. ອັນນີ້ຄືວິຖີຊີວິດໃນຍາມເຊົ້າຢູ່ທີ່ບ້ານນາທຸກຄົນ. ຂ້ອຍມາໃນມື້ກ່ອນໆ ຈະມີອັນເຂົາເຈົ້າແກ່ທໍ່ ແກ່ທໍ່ໄປແປງນ້ຳປູ້ນຢູ່ເທິງພູພຸ້ນລະ. ມາມື້ນີ້ກໍຊາວບ້ານກໍກຳລັງເລີ່ມໄດ້ຊົມໃຊ້ນ້ຳໃໝ່ນະ. ອັນນີ້ຄືໃບໜ້າໃໝ່ຂອງບ້ານນາເຮົາ. ທິວທັດທຳມະຊາດສວຍງາມໃນຍາມເຊົ້າ ຄວັນນ້ຳໝອກອາຍຕວດໆຢູ່. ຖ້າວ່າເຮົາມາຍາມເດືອນ 11 ເດືອນ 12 ນີ້ແຮ່ງງາມກວ່ານີ້ນະ. ບ້ານນີ້ເຂົາເຈົ້ານິຍົມປູກຕົ້ນໄມ້ດູ່ຫຼາຍໆເດ້ ເຫັນບໍ່? ກໍເປັນຕົ້ນໄມ້ເຮືອຫົມຊະນິດໜຶ່ງທີ່ຊາວບ້ານນິຍົມປູກ. ນອກຈາກຫັ້ນກໍມີມະມ່ວງ ມະພ້າວ ມະຂາມ ປູກຢ່າງຢາຍໄປ. ທາງນີ້ຈະເປັນທິດເຕີ ທິດເຕີນີ້ຕິດກັບແມ່ນ້ຳເຊບັງເຫງ ແລ້ວກໍມີພູຜາຫີນທີ່ສົ່ງອາຍນ້ຳເມາະໃນຍາມເຊົ້າໆ ທຸກໆເຊົ້າເລີຍ ກໍເປັນຄວາມງາມຂອງໝູ່ບ້ານ. ອັນນີ້ທາງທິດຕາເວັນອອກນີ້ກໍຈະຕິດກັບທົ່ງນາແຊງຂອງຊາວບ້ານໄດ໋. ນີ້ ເຂົ້ານາແຊງເຂົາເຈົ້ານີ້ກຳລັງເລີ່ມແລ້ວ. ອັນນີ້ໜ້າຈະເປັນແນວພັນເຂົ້າຈ້າວ ອັນນີ້ແນວພັນເຂົ້າໜຽວເຂົາເຈົ້າກ່ຽວແລ້ວຢູ່ເທິງ. ອັນນີ້ຍາມເຊົ້າໆ ນ້ຳເມາະເຕັມຢູ່ ຄ້າຍໆຄືຍາມເດືອນ 11 ເດືອນ 12 ຢູ່ບ້ານເຮົາແຕ່ກີ້. ເຂົ້ານາແຊງຂອງເຂົາເຈົ້ານີ້ ມັນເປັນລະດູການນີ້ນະ ສ່ວນຫຼາຍກະນົກກະປີດ ນົກກະປີດມາສັບມາຕອດ. ສະນັ້ນເຂົາເຈົ້າຕ້ອງໄດ້ເຝົ້າເບິດມື້ເລີຍ ຕັ້ງແຕ່ເຊົ້າໆ ໂດຍສະເພາະກໍແມ່ນຍາມເຊົ້າໆ ນົກກະປີດຈະມາ. ສະນັ້ນເຂົາເຈົ້າກໍໄລ່ເດ້ ຈະໄດ້ເຝົ້າກັນເປັນເວນຍາມກັນ. ເຫັນບໍ່ ເຂົາເຈົ້າເຄາະໄມ້ດັງປົງໆໆ ນະ ແມ່ນເຂົາເຈົ້າໄລ່ນົກກະປີດນະ. ເຖິງວ່າເນື້ອທີ່ມີຫຼາຍກໍຕາມ ເຂົາເຈົ້າກໍພໍໄດ້ເກັບໄດ້ກ່ຽວ ພໍໄດ້ຕຳໄດ້ສີກິນໃນບາງຄັ້ງຄາວ ໃນຊ່ວງເດືອນໜຶ່ງສອງເດືອນນີ້ແຫຼະ ເພື່ອຫຼຸດຜ່ອນລາຍຈ່າຍນະ. ເພາະວ່າແຖວນີ້ອາຊີບຫຼັກຂອງເຂົາເຈົ້າກໍແມ່ນເຮັດໄຮ່ປູກເຂົ້າລະ ປູກຕາມໂນນພູຕ່າງໆ ເພື່ອຊິໄດ້ກິນເຂົ້າມີງ່າຍທຸກຄົນ ຕ້ອງໄດ້ຂຸດໄປແຕ່ລະໄຮ່ແຕ່ລະຕານີ້ກໍພຸ້ນ ເພື່ອຊິຮອດພຸ້ນ ໂອ້ໂຫ ໃຊ້ເວລາຫຼາຍເດືອນນະ ເພື່ອຊິໄດ້ນາຕາໜຶ່ງ. ຂອບເຂດບໍລິເວນນີ້ແມ່ນໝົດລະ ຮອດພຸ້ນ ຮອດເທິງ. ອັນນີ້ຄືທົ່ງນາແຊງຂອງເຂົາເຈົ້າ ແຖວນີ້ເຂົາເຈົ້າເຮັດນາແຊງນະ. ກຳລັງໜຶ້ງເຂົ້າເປົ່າໄຟຄວັນໂຕຕຽດໂຕຕຽດຍາມເຊົ້າໆ ໂດຍມີແມ່ນ້ຳສາຍນີ້ຂັ້ນກາງນະ. ຂ້າມໄປເບື້ອງນັ້ນກໍເປັນອີກບ້ານໜຶ່ງນະ ຄຸ້ມໜຶ່ງຂອງບ້ານນາ. ຍາມໜ້າຝົນມາກໍນ້ຳກໍຊິຫຼາຍໆເດ້ ເຂົາເຈົ້າກໍເອົາທໍ່ມາຕັກມາຕໍ່ຊື່ ເພື່ອສົ່ງເຂົ້ານາແຊງເຂົາເຈົ້າ. ຢູ່ລຸ່ມຫັ້ນຈະມີເຮືອນດອງມັນ ເຮືອນເຈົ້າສາວ ເຈົ້າສາວກັບເຈົ້າບ່າວຢູ່ໃນບ້ານດຽວກັນເລີຍມັນ. ໂອ້ ໄປອາບນ້ຳ ຕັກນ້ຳຢູ່ພີ້ເນາະ. ບໍ່ ໄປຕັກຊິເລີ ໄປຕັກຢູ່ພຸ້ນນະ. ເອີ ຢູ່ຫ້ວຍພຸ້ນ. ເອີ. ອໍ ນີ້ເດ້ ເຂົາເຈົ້າຕັກນ້ຳເດ້ ໄປຕັກຢູ່ຫ້ວຍ ເອົາກະຕຸກນະ ເຂົາເຈົ້າຈະໃຊ້ພາຊະນະໃນການຕັກນ້ຳ ເອົາກະຕຸກ. ເຮົາມາບ້ານຊ່ວງນີ້ ສິ່ງທີ່ເຮົາເຫັນໃນການປ່ຽນແປງກໍມີຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍ ໂດຍສະເພາະເຂົາເຈົ້າມີໂຮງນ້ຳ ມີໂສ້ມຖ່າຍໄດ້ມາຕອນນີ້ໄດ໋ ມີນ້ຳ ນ້ຳນີ້ກໍໄຫຼສະດວກສະບາຍດີນະ ນ້ຳໄຫຼໄຟສະຫວ່າງ ມີຫ້ອງນ້ຳແລ້ວ. ອັນນີ້ຄືໃບໜ້າໃໝ່ຂອງຊຸມຊົນໃນຊົນນະບົດທຸກຄົນເອີຍ ເດ້ ຫ້ອງນ້ຳນີ້ເຂົາເຈົ້າກໍເຮັດພໍໄດ້ຖ່າຍ ເຮັດພໍໄດ້ໃຊ້ເດ້ ໃຊ້ແປ້ນແອ້ມເອົາໄດ໋. ຫຼັງນັ້ນກໍແມ່ນຕິດໆໆກັນເລີຍ ເພາະວ່າມັນຫຼາຍຄອບຄົວ ເນື່ອງຈາກວ່າມີໂຄງການ ມີໂຄງການເຂົ້າມາສະໜອງຫົວວິດ ສະໜອງທໍ່ໃຫ້ຊາວບ້ານ ຊາວບ້ານກໍເລີຍໄດ້ໂຮມແຮງໂຮມເຈີກັນ ສາມັກຄີກັນ ເຮັດຫ້ອງນ້ຳໃຫ້ມັນສຳເລັດ. ປີນີ້ມາ ປີນີ້ມີໃບໜ້າໃໝ່ ແຕ່ເກົ່ານີ້ບໍ່ມີຫ້ອງນ້ຳ. ມາຣີວິວໃຫ້ເບິ່ງເດີທຸກຄົນເດີ ໄປຫຼາຍໆບ້ານກະເຂົາເຈົ້າຖາມວ່າຫ້ອງນ້ຳຢູ່ໃສເລີວ່າຊັ້ນ ເຂົາເຈົ້າໄປຖ່າຍຢູ່ໃສເລີ ກໍເລີຍຣີວິວມາໃຫ້ເບິ່ງມື້ນີ້. ໂຕນັ້ນຈະເປັນຕູບທີ່ເຂົາເຈົ້າໄປຄອດລູກ ໂຕນັ້ນ ໂຕນ້ອຍໆ ເວລາແມ່ຍິງຖືພາມາ ເຂົາເຈົ້າຈະຮອດເດືອນຄອງເນາະ ປະມານຍັງອີກ 2 ເດືອນຈະຮອດ ຈະຄອດລູກ ເຂົາເຈົ້າຈະສ້າງຕູບໂຕນີ້ຂຶ້ນມານະ ເພື່ອຢູ່ຄຳໄຟຢູ່ຫັ້ນ. ເຫັນບໍ່ ເຕັມໄປດ້ວຍຫຍ້າເຂົາເຈົ້າເດ້ພີ່ນ້ອງເອີຍ. ຊ່ວງໜ້າແລ້ງນີ້ເຂົາເຈົ້າປູກຫຍ້າຫຼາຍໆເດ້ ນີ້ເດ້ ນີ້ ເປັນຮ້ອຍເປັນຮ້ອຍ ເຂົາເຈົ້າຂາຍເດ້ນີ້ ຮ້ອຍລະແສນດົງ ແສນກີບພຸ້ນເດ້ນີ້ ເປັນເງິນເດ້. ໂອ້ ມື້ນີ້ທ້ອງຟ້າລາຍເຫັດແຫຼະ ຕາມຜູ້ເຖົ້າຜູ້ແກ່ບູຮານເພິ່ນວ່າທ້ອງຟ້າລາຍເຫັດ ແບບນີ້ຈະມີເຫັດເອາະນະ ຈະເປັນເຫັດຂາວ ເຫັດຂາວເຫັດບົດ. ເອີ ເອີ ເລີ ເລີ ເລີ. ໂອ້ ບັນຍາກາດຍາມເຊົ້າທຳມະຊາດງາມອີ່ຫຼີທຸກຄົນເອີຍ. ເມກໝອກອາຍຄວັນຕວດຕວດ ຄັກໄດ໋. ບັນດາແມ່ຍ່າແມ່ຍິງມື້ນີ້ແຕ່ງໂຕໄດ໋ມື້ນີ້ ເພາະວ່າເຂົາເຈົ້າມີງານດອງ ເຂົາເຈົ້າເຕັ້ນ ເຂົາເຈົ້າຟ້ອນແຫຼະມື້ນີ້. ທ້ອງຟ້າແຈ່ມໃສ ມື້ນີ້ໜ້າຈະແດດ ໜ້າຈະແດດຮ້ອນນະມື້ນີ້. ຫຼາຍທີ່ສຸດກໍຄືນົກກະຈອກ ສຽງຮ້ອງວຶ່ນໆ ໃນເຮົາມາຊົນນະບົດໃນຍາມນີ້. ເອີ ໄຮ່ເຂົາເຈົ້ານີ້ຕິດແປະກັບຕີນບ້ານນີ້ເລີຍ. ສຽງງົວສຽງຄວາຍຮ້ອງວຶ່ນໆ. ອັນນີ້ຄືສີສັນໃນຍາມເຊົ້າ. ຊົນເຜົ່າບຣູນີ້ຜີຫຼາຍກວ່າໝູ່ ຜີປ່າ ຜີດົງ ຜີປູ່ ຜີຍ່າ ຜີບັນພະບຸລຸດ. ໄດ ກ່ອນຊິກິນເຂົ້າ ກ່ອນຈະຖາງໄຮ່ ໄດ້ຈ້ຳຜີສາກ່ອນ. ໂອ້ ສວາຍເຂົ້າຕວຍໆຢູ່. ພາສາປາກເວົ້າແຖວນີ້ເປັນພາສາຕຣີ. ໂທ້ ໄປຕະຫຼອດເລີຍເຮີ. ເອີ ໄປຕະຫຼອດເລີຍ. ເອີ ອະນາໄມ ອະນາໄມຂີ້ງົວຕະຫຼອດເລີຍ. ເອີ ເອົາເມຍຊວນໄກ່. ໂອ້ ແປດໃນເລີຍ ສະໄລກໍໝໍໃນເນາະ. ເອີ ສະໄລຄືໄຫນະ. ໂອ້ ຢູ່ເທິງ. ຄັກອີ່ຫຼີ. ມາຍຸກຄູບາປັດຈຸບັນນີ້ ນີ້ມີແລ້ວ ການຕຳເຂົ້ານີ້ ລົບລ້າງໝົດແລ້ວ ຕຳເຂົ້ານີ້ມີແລ້ວ. ໂອ້ ຄັກເນາະ ເຮືອນຫຼັງນີ້ ເປັນເຮືອນດັ້ງເດີມ ດັ້ງເດີມ. ຜູ້ໄຮ່ເຂົາເຈົ້ານີ້ຢູ່ຕີນບ້ານນີ້ເລີຍ ແປະຢູ່ນີ້ເລີຍ. ກໍເປັນເນື້ອທີ່ທີ່ສູງຊັນໄດ໋. ດຽວອີກບໍ່ເຫິງເຂົາເຈົ້າກໍເລີ່ມສັກໄຮ່ ນຳໄຮ່ລະ. ເອົາ ຕອນນີ້ຂ້ອຍຂຶ້ນມາຢູ່ຈຸດທີ່ສູງທີ່ສຸດຂອງໝູ່ບ້ານນະ. ນີ້ກໍຄືຜືນໄຮ່ໜຶ່ງຂອງຊາວບ້ານແຫຼະ ໄຮ່ຜືນໜຶ່ງທີ່ເຂົາເຈົ້າຖາງ ແລ້ວກໍປູກເຂົ້າເຊີໃນອະນາຄົດ. ປະມານເດືອນໜ້ານີ້ກະເຕັມໄປດ້ວຍ ເຂົ້າໄຮ່ທີ່ງາມແລ້ວນະ. ບັນຍາກາດມັນງາມ ທຳມະຊາດມັນງາມ ຂ້ອຍກໍເລີຍຍ່າງຂຶ້ນມາໂນນພູ ໄຮ່ຂອງຊາວບ້ານນີ້ນະ. ຍ່າງອອກກຳລັງກາຍຍາມເຊົ້າກໍເມື່ອຍຫຼາຍເຕີບທຸກຄົນ. ເກັບພາບບັນຍາກາດຍາມເຊົ້າໆມາຝາກ. ຢູ່ເທິງນັ້ນຈະເປັນບ້ານສົບລູໄດ໋ ຢູ່ເທິງນະ. ເມກໝອກຍາມເຊົ້າຈະຄ້າງແບບນີ້ແຫຼະ. ຄັກໄດ໋. ຢູ່ລຸ່ມນີ້ກໍເປັນບ້ານນາຄຸ້ມໜຶ່ງແຫຼະ ຕິດແປະກັບພູຫີນນ້ຳໜໍ່ທີ່ເຮົາເຫັນຄວັນທຸກກຸ່ມ ຈະແມ່ນແມ່ນ້ຳເຊບັງເຫງ ໄຫຼລ່ອງໄປຕາມສາຍພູໜ່ວຍນີ້ແຫຼະ. ງາມໃນນີ້ທຸກເຊົ້າ. ອັນນີ້ລະຊົນນະບົດທີ່ປອດສານພິດພີ່ນ້ອງ. ອັນນີ້ລະ ພາບທຳມະຊາດຍາມເຊົ້າຢູ່ເຂດນີ້ຈະເປັນແນວນີ້ ມີພູຫີນສະຫຼັບຊັບຊ້ອນກັນໄປ. ນີ້ ພູໂນ່ນນີ້ກໍຍາວໄປຈົນຮອດບ້ານລັງກົນ ບ້ານວັງໂມງພຸ້ນນະ. ຂ້ອຍມາເຫັນເລີຍ ເກັບພາບຍາມເຊົ້າມາຝາກ ອັນງາມໆ ເຫັນເພິ່ນເລີຍງາມໆ ເອົາມາຝາກຕະຫຼອດ. ປີກ່ອນໆ ເຂົາເຈົ້າຕຳເຂົ້າໄດ້ແຖວນີ້ ແຕ່ມາປີນີ້ໄດ້ຍິນສຽງໂຮງສີດັງອືດໆລະ ມາມີການປັບປຸງ ມີການປັບປຸງວິຖີຊີວິດ ພື້ນຖານການດຳລົງຊີວິດມີການພັດທະນາແລ້ວນະ. ມື້ເລີໄຟຟ້າດັບແລ້ວ ເຂົາເຈົ້າກໍໄດ້ຕຳດ້ວຍມືຄືເກົ່າພີ່ນ້ອງເອີຍນະ ເພາະວ່າຊ່ວງໜ້າຝົນໄຟດັບດຸໆໄດ໋. ສຽງຕູ້ດັງແລ້ວ ເລີ່ມແລ້ວພີ່ນ້ອງເອີຍ ງານດອງລຳເລີງເພິ່ນແລ້ວ. ດຽວວິດີໂອຕໍ່ໄປ ບ່າວສີຫອມຊິພາພໍ່ແມ່ພີ່ນ້ອງເຮົາໄປຮັບຊົມສາລະຄະດີກ່ຽວກັບຮີດຄອງປະເພນີ. ຢ່າລືມຕິດຕາມຮັບຊົມເດີ ຄລິບຕໍ່ໄປເດີ. ເສຍແຕ່ວ່າຜູ້ບາງຄົນກະມີຮູ້ຈັກພາສາຊົນເຜົ່າ ເຮົາຈະສື່ສານກັບເຂົາໄດ້ຍາກນະ. ຢ່າໂດຍແລ້ວແມ່ນກິນເຂົ້າເດີ ເອີ້ນລູກເອີ້ນເຕົ້າກິນເຂົ້າ. ເດ້ ເຮືອນເຂົາເຈົ້ານະ ອັນນີ້ລະເຂົາເອີ້ນວ່າເຮືອນດັ້ງເດີມພີ່ນ້ອງ ເຮືອນຕັ້ງແຕ່ສະໄໝບູຮານລະ ໂສດຊົງແບບນີ້ລະ ມີຊານເຮືອນ ແລ້ວກໍມີປະຕູ. ເດ້ ເຮືອນເຂົາເຈົ້ານີ້ສ່ວນຫຼາຍເຮັດໃນແຕ່ກີ້ນີ້ຈະເອົາທໍ່ນ້ຳມັນ ທໍ່ສົ່ງນ້ຳມັນນະມາເຮັດເສົາ ເຫັນບໍ່ ມີແຕ່ເສົາເຫຼັກທັງໝົດເລີຍ ເປັນເສົາເຫຼັກແອ້ມດ້ວຍຝາກະຕາດ ຝາໄມ້ເຮ ກະແໜ້ນໜາຖາວອນ. ທຸກໆຫຼັງຄາເຮືອນມີໂສມຖ່າຍແລ້ວຕອນນີ້. ເອົາເດ້ ກະຟຸຍນ້ຳມັນຍັງເຫຼືອຢູ່ ຍັງຄ້າງຢູ່ເດ້ກະຟຸຍນ້ຳມັນ. ອັນນີ້ແຫຼະ ຮ່ອງຮອຍແຕ່ປະຫວັດສາດຕັ້ງແຕ່ຍຸກສົງຄາມ ມາໃຫ້ລູກໃຫ້ຫຼານເຮົາໄດ້ເບິ່ງ. ອັນນີ້ຄືຟຸຍນ້ຳມັນ ແຕ່ທໍ່ມັນເດ້ ເຂົາເອົາມາເຮັດເສົາເຮືອນເດ້. ຈັກໂຕໝູນີ້? ໂຕດຽວ ມານຳ. ອໍ ເອົາເປາະນະແບ່ງເອີຍນີ້ເນາະ ໄປດອງແລ້ວເນາະ. ຖ້າຂີ້ສົບແດງປ່ອຍລອຍແຫຼະ. ເກີໝູນີ້ຍາມເຊົ້າ. ອາຊີບເຂົາເຈົ້າແຖວນີ້ກໍລ້ຽງໝູນຳ. ສ່ຳນີ້ນັ້ນລະ ຂາຍລາຄາ 5-6 ແສນນະ ສ່ຳ 6 ແສນ 7 ແສນລະ ທີ່ຕະຫຼາດເຊໂປນ 9 ແສນກໍມີ. 5 ແສນ 5 ແສນສ່ຳນີ້ເນາະ. ໂອ້ ເອົາມາແຕ່ລະວິງ ຊື້ມາແຕ່ລະວິງພຸ້ນນະ ໂຕໜຶ່ງ 5 ແສນກີບລະສ່ຳນີ້. ໂອ້ ໂຕໜຶ່ງ 5 ແສນກີບເດ້ ສ່ຳນີ້ເດ້. 5 ແສນກີບກະ ຖ້າຄິດໄລ່ເປັນເງິນບາດໄທກະ 900 ປາຍບາດນະ. ເຮືອນຫຼັງນີ້ມຸງດ້ວຍໃບຕອງຄໍເດ້ ຫຼັງຍັງດັ້ງເດີມຫຼາຍ. ປອດແບງເດີໄໝ? ອໍ ບັນ ປອດແບງ ປອດເຄີຍ. ອໍ ມາເອົາຫຼານ ມາເອົາຫຼານ ແມ່ເດັກນ້ອຍເຂົາເຈົ້າຊິໄປເຕັ້ນໄປຟ້ອນໄດ້ມື້ນີ້. ມື້ນີ້ແມ່ຍິງຊົນເຜົ່າບຣູເອາະລີລາແຫຼະມື້ນີ້ ເອາະລີລາຟ້ອນເຕັ້ນລຳນະ. ມື້ນີ້ເປັນມື້ປົດປ່ອຍຄວາມທຸກຂອງເຂົາເຈົ້າແຫຼະນະ. ເວລາມີງານດອງບໍ ງານລະປືບບໍ ງານລະປືບນີ້ມີຄ່ອຍໄປເລີຍ. ສ່ວນຫຼາຍກໍເປັນງານດອງນີ້ແຫຼະ ປະເພນີງານດອງນີ້ ແມ່ຍິງຊົນເຜົ່າເຂົາເຈົ້າຈະໄປເຕັ້ນໄດ໋. ຜູ້ຊາຍຢູ່ຕ່າງຫາກ ຜູ້ບາງຄົນກໍຜູ້ຊາຍເຈີໄດ້ຮັບພາລະເອົາລູກນະ ຜູ້ເລີ່ມມີປູ່ຍ່າກໍໄດ້ເອົາລູກເດ້ຜູ້ຊາຍ. ໂອ້ ບັນຍາກາດຍາມເຊົ້າມື້ນີ້ຄັກ. ທ້ອງຟ້າແຈ່ມໃສ ອາກາດປອດໂປ່ງມື້ນີ້ ອາກາດປອດສານພິດ. ສຽງງົວຮ້ອງວຶ່ນໆໃນຍາມເຊົ້ານະ. ບ້ານນີ້ສັດລ້ຽງຫຼາຍໆ ໂດຍສະເພາະຄືງົວນະ. ເຮືອນເກົ່າເຮືອນແກ່ເຮືອນດັ້ງເດີມຍັງຫຼາຍແຖວນີ້. ໂອ້ ມີຂຸມໂບມຫຼາຍໆແຖວໝູ່ບ້ານ. ເຮືອນນີ້ເຮືອນເກົ່າແກ່ ເຮັດດ້ວຍວັດຖຸຈາກທໍ່ແປັບນ້ຳມັນຫຼາຍໆເດ້. ໂອ້ ລະເຕີຍເຕີຍນຳເດີ ນ້ອຍໆລະນ້ຳເນາະ. ເອີ ນ້ອຍໆ ເອີ. ຍາມນີ້ນ້ຳແຫ້ງ ຍາມນີ້ ຍາມເດືອນ 9 ເດືອນ 10 ໂອ້ໂຫ ໄຫຼຈວກຈວກຄັກເດ້. ຍາມນີ້ນ້ຳແຫ້ງ ນ້ຳຄ່ອນຂ້າງບົກບາງລະ. ເພື່ອຊິໄດ້ເຕັມເດ້ ໃຊ້ເວລາປະມານ 4 ນາທີ 5 ນາທີ. ອັນນີ້ລະບົບນ້ຳຢົດນ້ຳຢອດທີ່ຕໍ່ມາຈາກພູເຂົາ ຕໍ່ມາໃນຊ່ວງນັ້ນລະ ໄຫຼເຂົ້າໜ້າແຊງນີ້. ບໍ່ໄດ້ໄປຟ້ອນດອງບໍ່? ໄປເປີດປະປ່ວນໄວ້ ຢ່າບໍ່ໄປຟ້ອນງານດອງ ກ່ອນເຈົ້າເປາະເນາະ. ເອີ ກ່ອນເຈົ້າຊ່າງອະ. ອໍ ກ່ອນເຈົ້າລະຄືລູກຫຼານໄປ ລູກໃພ້ລະໄປ. ກ່ອນເຈົ້າຊ່າງອະໄປ. ຖ້າຜູ້ເລີມີທຶນຮອນນີ້ກໍຈະສະດວກສະບາຍອີກໄປແນວໜຶ່ງ ໄດ້ຕໍ່ນ້ຳມາສູ່ເຮືອນຕົວເອງ ແລ້ວກໍໄດ້ອາບ ໄດ້ໃຊ້ ໄດ້ຕັກແບບຄືໆເລີຍນະ. ຖ້າວ່າຜູ້ເລີມີທຶນຮອນນີ້ກໍຈຳເປັນຕ້ອງໄປຕັກໄກ ຕັກບ່ອນຈຸດນ້ຳລວມຂອງໝູ່ບ້ານ. ນ້ຳລວມຂອງໝູ່ບ້ານກໍໄຫຼແຫ້ງໆ ເຂົາເຈົ້າສ້ອມແປງຫາກັນແລ້ວນະ. ພາຊະນະເຂົາເຈົ້າໃຊ້ ຄືທຸກຄົນໄດ້ເຫັນ ໄປແຖວຊົນນະບົດ ແຖວບ້ານນອກ ແຖວພູດອຍ ແຖວເຮົາ ສ່ວນຫຼາຍເຂົາເຈົ້າໃຊ້ກະຕຸກ ເນື່ອງຈາກວ່າເຊື່ອຖືກັນວ່າມັນຖືງ່າຍ ມີຝາອັດ ແລະ ສະດວກສະບາຍໃນເວລາຖືຂຶ້ນເຮືອນຂຶ້ນຊານນະ. ເວລາມັນຄວ່ຳມັນ ແລ້ວມັນກໍມີເຮນະ. ອັນນີ້ຄືຄວາມເຊື່ອ ແລ້ວກໍມີຝາອັດໄວ້ ມີເຮືອຂີ້ເຫຍື້ອເບີຕອງເຮົາໄປ ມີເຮືອແມງຍຸງເຮົາໄປໄຂ່ເຊື່ອ ນີ້. ອັນນີ້ຄືເຂົາເຈົ້າເຊື່ອຖືມາແບບນີ້. ພຸ້ນ ກຳລັງຟັດເຂົ້າ ເຂົ້າທີ່ເຂົາເຈົ້າຟັດນີ້ເພື່ອຟັດ ບາງຄົນກໍຟັດເຂົ້າປຸ ສະເລາະເຂົ້າໂປະບໍ່? ເອີ ໂອ້ ຊິເອົາໄປຈັດຈ່ອຍເລີຍເນາະ. ເອີ ກ່ອນຊິເອົາໄປປຸລົງດິນນີ້ ກໍໄປຝັງລົງດິນນີ້ ກໍໄປຢອດລົງດິນນີ້ ກໍຟັດເອົາເຂົ້າລີບມັນອອກເບິດສາກ່ອນນະ ເພື່ອຊິເອົາໄປຈັດຈ່ອຍ. ຈັດຈ່ອຍນີ້ຄືສັກໄຫ້ ນຳໄຫ້ ພີ່ນ້ອງເອີຍ. ນີ້ເດ້ ອິດແຍະກໍສະເລາະຫວດໆນີ້. ໂອ້ ສຽງຕູ້ດັງແຕ່ເຊົ້າມື້ນີ້ ງານດອງ ຟ້ອນແອະຟ້ອນແອນແຫຼະແຕ່ລະຄົນກະ. ເຈົ້າໄມ່ໄດ້ໄປຟ້ອນບໍ່? ເມື່ອຍປະປ່ວນເດ້ເມື່ອຍ. ເຖົ້າອະ. ອໍ ຜູ້ເຖົ້າເລີຍໄມ່ໄດ້ໄປ. ໂອ້ ງາມຂະໜາດເລີຍນີ້. ອັນນີ້ຄືເມັດຕຶງໆໝົດແລ້ວອັນນີ້. ຟ້ອນໄດ້ກະເຖົ້າອັນກ່ອນເນາະ. ເອີ ກ່ອນເຈົ້າຟ້ອນເນາະ. ກະມັນເອີຍ ປະປ່ວນນີ້. ກະມັນກະເບິ່ງກະມັນເດ້. ໂອ້ ມີລູກໃພ້ຊ້ຳເຈົ້າເນາະ. ເອີ ເອົາ ໃຫ້ລູກໃຫ້ຫຼານໄປເພິ່ນວ່າ. ນີ້ ມີແຕ່ຮອຍຢາເຕັມໝົດເລີຍຢູ່ເຮືອນລາວນີ້. ເອີ ຄັກເຮືອນລາວ ມີລະບຽງນັ່ງຫຼິ້ນຢູ່ນີ້. ອຸປະກອນໃນການຫາກິນຂອງເຈົ້າສ່ວນຫຼາຍກໍເປັນແຫ ເປັນມອງ. ແມ່ຍິງຈະເປັນສະຫວິງ ເຂົາເຈົ້າເອີ້ນອະນວກ. ເດ້ ເຮືອນຫຼັງນີ້ນີ້ ໃນເມື່ອກ່ອນເຂົາເຈົ້າເອົາວັດຖຸລະເບີດໄດ້ມາເຮັດ ເຕັມໄປໝົດນີ້ ຫົກເສົາ ລ້ວນແລ້ວແຕ່ມີເສົາ ອັນທີໜຶ່ງເສົາສູງຄືເສົາທໍ່ແປັບນ້ຳມັນ ແຕ່ໂຕນີ້ກໍເປັນກະປາງລະເບີດ ກະປາງລະເບີດນີ້ ກະປາງໂບມບີ ຂີ້ເມ້ງມີກິນ ຂີ້ສະໜິມມີກິນ ແໜ້ນໜາຖາວອນທົນທານຕໍ່ການໃຊ້ງານ. ນີ້ເຂົາເຈົ້າໝາງເບິດແລ້ວ ອັນນີ້ ແຕ່ໃນເມື່ອກ່ອນເປັນເຮືອນນີ້ ສັງກະສີມຸງນີ້ກໍເປັນກະຟຸຍ ເຂົາເຈົ້າຜ່າເອົາກະຟຸຍມາເຮັດເລີຍນີ້. ໂອ້ ແໜ້ນໜາຖາວອນ ອາຍຸການໃຊ້ງານກໍປະມານ 10 ປາຍກວ່າປີ ຫຼື 20 ປີ 30 ປີພຸ້ນໃດ໋ ຝັງດິນພ້ອມນະ. ຖ້າມັນມີຖືກນ້ຳເຄັມນີ້ ອາຍຸການໃຊ້ງານມັນຊິດົນໄດ໋. ມາປີນີ້ພໍ່ເຖົ້າເພິ່ນຍັງຢູ່ຜູ້ດຽວຕາມເຄີຍເດ້ ມາປີນີ້ນະ. ເນື່ອງຈາກວ່າເພິ່ນນີ້ ລູກຊາຍນີ້ໄປເອົາເມຍຢູ່ບ່ອນອື່ນ. ບ້ານຫຍັງ? ເພິ່ນໄປກິນກົບພຸ້ນແຫຼະ. ໄປບ້ານແກ້ງ ລູກຊາຍໄປເອົາເມຍຢູ່ບ້ານແກ້ງເຄິບ. ກາຍທອງແບງພຸ້ນແຫຼະ. ອໍ ປົກກະຕິນີ້ຕາມຮີດຕາມຄອງຂອງຊົນເຜົ່າບຣູນີ້ ເອົາເມຍມາເຮືອນເດ້ເນາະ. ມາເຮືອນແຫຼະ. ອໍ ຫາບໍ່ມີເງິນແຕ່ງ. ບໍ່ມີເງິນແຕ່ງ. ອໍ ກໍເລີຍຈຳເປັນໃຫ້ລູກຊາຍນີ້ຢູ່ນຳຕາດອງນາຍດອງ ຢູ່ນຳລູກໃພ້ຢູ່ພຸ້ນ. ເຮັດໄຮ່ເຮັດນານີ້ເຮັດຜູ້ດຽວເລີຍເນາະ. ເຮັດຜູ້ດຽວ ເຮັດຜູ້ດຽວ ເຮັດຊັກໄຮ່ ຊັກລົດດຳ ຊັກລົດດຳ ຊັກລົດດຳ. ອໍ ຈັດລະ ຊັກແລ້ວກໍປ້ອນເລີຍ. ປ້ອນເລີຍ ຊັກກໍປ້ອນເລີຍ. ອໍ ແລ້ວຊັກກໍປ້ອນອີກ. ອໍ ແລ້ວຊັກກໍປ້ອນອີກ. ຊັກໄປຊິໄດ້ຫຼາຍແລ້ວລະ ກັບມາປ້ອນ. ປ້ອນ. ອໍ ເຮັດຜູ້ດຽວ ຖາງຜູ້ດຽວ. ອ້າຍນ້ອງຖາງຊ່ອຍໃນນັ້ນເນາະ. ບໍ່ມີ ເຂົາບໍ່ໄດ້ຊ່ອຍເຮົາ. ອໍ ວຽກໃຜວຽກມັນ. ອໍ ເຂົາເຈົ້າກໍຄອບຄົວໃຜມັນເນາະ. ເຂົາບໍ່ໄດ້ວົນ. ຕົນບໍ່ກິດຕົນບໍ່ໂອ້ ນີ້ບ່າວນີ້ເປັນແມ່ກະມາຍ ອ້າວເປັນແມ່ກະມາຍ ເຂົາບໍ່ໄດ້ເວົ້ານັ້ນ ເຂົາວ່າ ເຂົາເຮັດວຽກເຂົາ ເຮົາບໍ່ໄດ້ຊ່ອຍເຂົາ ເຂົາກໍບໍ່ໄດ້ຊ່ອຍເຮົາ. ເຈັບໄຂ້ຄືກັນ ເຈັບໄຂ້ ເຈົ້າໄດ້ໄກ່ໄດ້ໝູກໍເຈົ້າຈຳພີ ເຂົາໄດ້ໄກ່ໄດ້ໝູກໍເຂົາໄປບອກເຮົາ ໃຫ້ເຮົາຈຳ ເຮົາກໍຈຳ. ໂອ້ ເຈົ້ານີ້ເປັນຜູ້ຈຳເນາະ. ເຮົາເປັນຜູ້ຈຳ. ຈຳໄດ້ເນາະ. ຈຳໄດ້ ຈຳ ງົວຂ້ອຍ ງົວເຂົາເສຍ ງົວເຊົາ ງົວຂ້ອຍ ໄກ່ເຂົາ. ພວກເຮົາເຈັບໄຂ້ ລູກຫຼານເຮົາເຈັບໄຂ້ກໍງົວເຮົາ ໄດ້ງົວກໍງົວເຮົາ ໝູເຮົາ ໄກ່ເຮົາ ເຮົາຈຳເອງ. ໂອ້ ໃນນັ້ນໄດ້ ເຮັດໃນນັ້ນໄດ້ ເຮັດນຳຮີດນຳຄອງເນາະ. ອີ່ພໍ່ນີ້ລາວເປັນຜູ້ຈຳໄດ໋ ໂຍງຍາວລູກຫຼານເຈັບເປັນອື່ນໆມາລະຈຳ. ຈຳຜີປູຜີເຜີ ຈຳໄປນຳນັ້ນແຫຼະເນາະ. ຈຳເລີຍ ໄປນຳເລີຍ. ຈຳຜີເຮືອນ ຜີກະເນາະກະເນຍເນາະ. ກະເນຍ. ຄອບຄົວເຂົາເຈົ້ານີ້ສ່ວນຫຼາຍກະຊົນເຜົ່າບຣູນີ້ເຊື່ອຖືຜີໄດ໋. ເຊື່ອຜີ ເຊື່ອຜີ. ເປັນເຈັບເປັນໄຂ້ ກ່ອນຊິກິນເຂົ້າໄຫ້ເຂົ້າໄປສັງກໍຈຳກ່ອນ ຈາໂດຍຈະແລະກໍຈຳກ່ອນ. ຈຳກ່ອນ. ນີ້ມາແຕ່ລະປີເພິ່ນກໍຢູ່ເຮືອນເສົາເຫຼັກນີ້ຕາມເຄີຍພີ່ນ້ອງ. ມາປີນີ້ໄດ້ຫ້ອງນ້ຳໃຊ້ແລ້ວ. ແມ່ນ ເອົາໄດ້ແລ້ວ. ເອົານ້ຳນີ້ໄປຕັກເອົາບໍ່? ຕັກເອົາໄປໝົດແລ້ວ ພຸ້ນແລ້ວ ກໍມັນ ຕໍ່ເຂົ້າເຮືອນເລີຍແມ່ນບໍ່? ຕໍ່ເຮືອນໃຜເຮືອນມັນເລີຍ ຕໍ່. ໂອ້ ອີກບໍ່ເຫິງນີ້ຕໍ່ໄປເຮືອນໃຜເຮືອນມັນ. ເຮືອນໃຜເຮືອນມັນ ປະຈຳເຮືອນໃຜເຮືອນມັນ. ອໍ ເພື່ອສະດວກສະບາຍໃນນ້ຳໃຊ້ຫ້ອງນ້ຳເນາະ. ນ້ຳໃຜນ້ຳມັນ ບໍ່ໄດ້ຕ້ອງ ບໍ່ຕະກີ້ເຮັດລວມໃນ ບໍ່ໄດ້ລວມນີ້. ອໍ ອ່າງຜູ້ດຽວນີ້. ນີ້ມັນກໍເປັດລະອ່າງນີ້ ມັນຈະກໍໃຊ້ອ່າງໃໝ່ບາດນີ້. ອໍ ໃຊ້ອ່າງໃຫຍ່ແລ້ວກໍປ່ອຍໄປ ເກັບນ້ຳໃສ່ອ່າງໃຫຍ່ແລ້ວກໍປ່ອຍໄປໃສ່ແຕ່ລະເຮືອນບາດນີ້ເນາະ. ປ່ອຍແຕ່ລະເຮືອນ ເບິດອ່າງ ສອງອ່າງ. ຖືວ່າດີມົກດີເຈີນຳພີ່ນ້ອງຊາວບ້ານນາເຮົາ. ອີ່ເຫິງກໍໄດ້ໃຊ້ນ້ຳຢູ່ເຮືອນໃຜເຮືອນມັນ ແບບດຽວກັບລະບົບນ້ຳປະປາໃນເມືອງລະພີ່ນ້ອງເອີຍ. ໂອ້ ບັນຍາກາດສວຍໆ ມາກໍຍັງງາມຄືເກົ່ານະ. ຜູ້ ທຳມະຊາດ ຜູ້ ນ້ຳເມາະຍັງຄ້າງຢູ່ຕາມສາຍພູຕ່າງໆ. ຄັກໄດ໋ບ້ານນາໄດ໋. ຂ້ອຍມາມື້ເລີນີ້ ມາຍາມເລີງາມຍາມນັ້ນນະ ບ້ານນາຕິດເຈີ ກໍເລີຍທ່ຽວມາດຸໄດ໋ພີ່ນ້ອງເອີຍ. ອັນທີສອງມາຄືບ້ານເກົ່າແດ່ ເພາະວ່າເຄີຍມາສິດສອນຢູ່ນີ້ ກໍເລີຍມາຢາມຢ້ຽມຢາມພໍ່ແມ່ພີ່ນ້ອງເຮົາ ມີຮີດຄອງປະເພນີ ເລີຍກໍມາຫຼິ້ນມາໂຫ ມາຢ້ຽມຢາມຖາມຂ່າວ. ສຽງຕູ້ສຽງເພງດັງແຫຼະມື້ນີ້. ສຳລັບວິດີໂອຍາມເຊົ້າມື້ນີ້ ຂ້ອຍພາທຸກຄົນທ່ຽວຊົມໝູ່ບ້ານ ເກັບຮູບພາບບັນຍາກາດທຸກຄົນທີ່ຢູ່ອາໄສ ເຮືອນຊານບ້ານຊ່ອງມາຝາກພໍ່ແມ່ພີ່ນ້ອງ ແຕ່ວ່າຄົນນີ້ເຕັມຢູ່ງານດອງນະ ກໍເລີຍກິດຈະກຳກໍເລີຍມີຫຼາຍໄປເລີຍ. ສະນັ້ນວິດີໂອນີ້ກໍມີພຽງຫຼາຍເດີທຸກຄົນເດີ ເກັບພາບບັນຍາກາດຍາມເຊົ້າມາຝາກ ເອົາທິວທັດທຳມະຊາດໃນຍາມຊ່ວງກຳລັງຊິກ້າວເຂົ້າລະດູຝົນ ເອົາມາຝາກທຸກຄົນເດີ. ເຮົາໄດ້ເບິ່ງນຳກັນນະ ຂ້ອຍເຫັນທຸກຄົນກໍໄດ້ເຫັນຢູ່ໃນເຮືອນຄືກັນ ເບິ່ງຜ່ານທີວີກໍມີ ຜ່ານໂທລະສັບມືຖື ທາງເຟສບຸກ ແລ້ວກໍທາງຢູທູບນະ. ຂອບອົກຂອບໃຈ FC ທຸກຄົນທີ່ຕິດຕາມ ແລ້ວກໍໃຫ້ກຳລັງໃຈບ່າວສີຫອມຕັ້ງແຕ່ຕົ້ນມາຈົນຈົບນະ. ຫວັງວ່າຄືຊິບໍ່ໄດ້ປະບໍ່ໄດ້ຖິ້ມກັນ ຢູ່ນຳກັນໄປເລື້ອຍໆ ພີ່ນ້ອງ. ເອົາ ໂຊກດີລ່ຳລວຍ ພົບກັນໃໝ່ໃນຄລິບງານດອງຕໍ່ໄປເດີທຸກຄົນເດີ.